ສະບາຍດີທຸກຄົນ, ມື້ນີ້ບ່າວພູມກະໄດ້ຢຸດງານເນາະທຸກຄົນ. ບ່າວພູມຢຸດງານ, ບ່າວພູມເມຍສັ່ງໄວ້ວ່າຕ້ອງມ້ຽນຫ້ອງເດີ, ຖ້າບໍ່ມ້ຽນກັບມານີ້ໂດນ. ບ່າວພູມກະເລີຍຈຳເປັນຕ້ອງມ້ຽນອີກເນາະທຸກຄົນເນາະ, ທຳຄວາມສະອາດຫ້ອງຊ່ອຍເມຍ ຈັກໜ້ອຍຫ້ອງຮົກນີ້ກັບມາ ພໍດີມັນຊິຫາຍຫົວ. ມື້ນີ້ກະເປັນມື້ຢຸດຂອງຜູ້ດຽວບ່າວພູມເນາະ, ເມຍບໍ່ໄດ້ຢຸດ ເພາະວ່າມີຄົນອອກ ກະເລີຍໄປແທນເຂົາ. ບ່າວພູມຢຸດຜູ້ດຽວ, ບ່າວພູມກະເລີຍເຮັດງານບ້ານ ເປັນພໍ່ບ້ານແດ່ນາ ຈັກບາດ. ກັບບ່າວພູມກະມີແຕ່ກວາດຫ້ອງ ມັນບໍ່ໃຫ້ມ້ຽນບ່ອນນຳເນາະ, ແຕ່ວ່າບ່າວພູມກະເລີຍບໍ່ໄດ້ມ້ຽນເນາະທຸກຄົນ, ບອກໃຫ້ຊັກຜ້າຫົ່ມບາດຍັງບ່າວພູມລືມ ໄປຕະຫຼົງຕະຫຼາດຊື້ກັບເຂົ້າມາຖ້າ ແລ້ວກະລືມເລີຍທຸກຄົນ. ກະນັ່ງຕັດຄລິບ ນັ່ງຫຼິ້ນໂທລະສັບ ແລ້ວກະເລີຍຫຼົງວ່າເມຍສັ່ງຫຍັງແດ່, ແຕ່ນຶກໄດ້ກະເລີຍຟ້າວມ້ຽນ ເພາະວ່າເມຍກຳລັງຊິເລີກງານເດ້. ຖ້າບໍ່ມ້ຽນນີ້ວາຍ ກັບມານີ້ໂດນເທດຢ່າງໃຫຍ່ເລີຍທຸກຄົນ. ອັນນີ້ກະຊິເປັນແບບຫ້ອງບ່າວພູມ ຫ້ອງນ້ອຍໆເນາະທຸກຄົນເນາະ, ຢູ່ແບບສອງຄົນ ນ້ອຍໆ ແບບຢູ່ແບບຈົນເຕັມຫ້ອງ ແບບແທບຊິບໍ່ມີບ່ອນນັ່ງເລີຍເນາະທຸກຄົນເນາະ, ແບບຫ້ອງເຊົ່າເທົ່າໜູນີ້. ແຕ່ວ່າແນວໃດກະຢູ່ໄປ ເຮົາມາເຮັດເງິນ ມາເຮັດງານຫາເງິນຫາຄຳເນາະທຸກຄົນເນາະ. ມື້ນີ້ບ່າວພູມກະໄດ້ອອກຕະຫຼາດຊື້ກັບເຂົ້າມີຫຍັງແດ່ທຸກຄົນ. ອັນນີ້ຊິເປັນໄສ້ເດີ ໄສ້ທອດ ໄສ້ທອດເນາະທຸກຄົນ, ກະແຊບເຕີບຢູ່ເດ້ໄສ້ທອດ. ແຕ່ວ່າບ່າວພູມກະບໍ່ມັກປານໃດ, ຊື້ກັບເຂົ້າແຕ່ລະຢ່າງກະບໍ່ເຄີຍຖືກໃຈເມຍຈັກເທື່ອ. ຄຳວ່າເມຍນີ້ກິນຫຍັງກະໄດ້ນີ້ ໂອ້ຍ ຄົນເປັນຜົວນີ້ໂຄດລຳບາກເລີຍ, ໄປຊື້ ຊື້ຕົວໃດກະຍາກເພື່ອຊິຖືກໃຈມັນ. ຂະໜາດວ່າຊື້ຕົວນີ້ຍັງບໍ່ຖືກໃຈມັນເດ້ນີ້, ແຕ່ວ່າກະຊື້ເລີຍເນາະ, ມັນວ່າຊື້ຫຍັງມາກະໄດ້, ແນວໃດບ່າວພູມຢາກ ບ່າວພູມຊື້ໂລດແລ້ວ. ສຳລັບເມນູເຂົ້າເຢັນມື້ນີ້ກະມີແຕ່ມາມ່າ ຕົ້ມຫອຍແຄງ ເອົ້າ ບໍ່ແມ່ນຫອຍມະແລງພູເນາະທຸກຄົນ. ມາເດີ ກິນເຂົ້ານຳກັນເດີທຸກຄົນ, ກິນເຂົ້າແຊບໆ ຖ້າເມຍມາເນາະທຸກຄົນ, ຕຽມເຂົ້າຕຽມນ້ຳ ມັນເລີກງານມາ ມັນຫິວເຂົ້າໄດ໋ນີ້ໄດ໋. ຝາກຕິດຕາມບ່າວພູມແດ່ເດີທຸກຄົນ, ບາຍບາຍ.